ຄືໄດ້ສ່ຳນີ້ ເປັນຈັ່ງໃດ? ຈັກມື້ ເຮັດຈັກມື້ນີ້? ເອົ້າ ເຮັດງານ 7 ມື້ນະ. ໄດ້ 3000? ແມ່ນ ເຮັດງານ 7 ມື້ໄດ້ 3000. ໂອ້ ຄືໄດ້ຫຼາຍແທ້ເນາະ. ປົກກະຕິນີ້ເຈົ້າເຮັດວຽກຫຍັງຢູ່ລາວນີ້? ປົກກະຕິກະໄປເປັນເດັກເສີບອີ່ຫຍັງນີ້ແຫຼະ ໄປຫາ ໂອ້ ຫາເປັນເດັກເສີບໃນແຖວເມືອງຄົງແຖວອັນນີ້ແຫຼະ. ເອົ້າ ໄດ້ເທົ່າໃດບາດນີ້ເດັກເສີບຢູ່ຝັ່ງລາວ? ເງິນເດືອນເດ້ນີ້ ສ່ຳເງິນເດືອນເດ້. ສ່ຳເງິນເດືອນຢູ່ລາວບໍ່ນີ້? ແມ່ນ ລ້ານແປດ. ແມ່ນແທ້ບໍ່? ລ້ານແປດ. ປ້າ ແມ່ນແທ້. ເຮັດວຽກຢູ່ລາວ ເດັກເສີບຢູ່ລາວໄດ້ລ້ານແປດ. ແມ່ນ. ເທົ່າກັບ 3000 ບາດ. ແມ່ນ. ນີ້ ຫົກ 38 ພີ່ນ້ອງ ໄດ້ລ້ານແປດເນາະ. ເຮັດຢູ່ໄທນີ້ 7 ມື້. ແມ່ນ ໄດ້ 7 ມື້ໄດ້ 3000. ໄດ້ 3000. ແລະ ອ້າຍຢາກຖາມຄວາມຮູ້ສຶກເດ້ນ້ອງເນາະ ວ່າອັນນີ້ເຄີຍເຫັນບໍ່ໃນສື່ອອນລາຍ ຫຼືວ່າໃນແບບມຸມມອງທີ່ເຂົາເຈົ້າມັກເວົ້າວ່າ ໄປທຳງານຢູ່ໄທນະ ຄົນລາວບາງກຸ່ມນະ ເຂົາແບບ ເຂົາບໍ່ອິດສາດອກ ເຂົາວ່າ ສູໄປເປັນໂລດ ໄປເປັນຂ້າ ໄປເປັນທາດ ໄປເປັນລູກນ້ອງຄົນໄທນະ ບໍ່ມີກຽດ ບໍ່ມີສັກສີດອກ ເພິ່ນວ່າ. ບໍ່ສູ້ກູພີ້ ເຮັດງານຢູ່ຫ້ອງລະຫ້ອງການ ເຮັດງານຢູ່ຫ້ອງແອ ເພິ່ນວ່າ ເຢັນໆ ເງິນເດືອນກະສອງສາມລ້ານກະຢ່າມັນ ເພິ່ນວ່າ ຂໍແຕ່ມີກຽດ ເພິ່ນວ່າຊັ້ນເດ້. ແຕ່ນ້ອງແກ້ວນີ້ ຄວາມຮູ້ສຶກນ້ອງແກ້ວນີ້ວ່າແຄຄວາມຮູ້ສຶກເຂົາບໍ່? ບໍ່ແຄ. ເປັນຈັ່ງໃດຈັ່ງວ່າບໍ່ແຄ? ກຽດສັກສີກິນບໍ່ໄດ້ດອກ. ໂອ້ ກິນບໍ່ໄດ້ບໍ່? ແມ່ນ ກິນບໍ່ໄດ້ ກໍຄືແບບ ຄັບ ມື້ນີ້ຈະມາຖາມຄວາມຮູ້ສຶກຂອງສາວລາວ ພີ່ນ້ອງຄັບຜົມນະ ມາທຳງານຢູ່ໄທນະຄັບ ພີ່ນ້ອງຮູ້ສຶກຈັ່ງໃດ? ບາງຄົນນະຄັບ ພີ່ນ້ອງຄົນລາວເຂົາແບບບໍ່ເຂົ້າໃຈເດ້ ບາງຄົນເຂົາວ່າມາທຳງານຢູ່ໄທນີ້ມາເປັນທາດ ມາເປັນຂີ້ຂ້າເນາະ ບໍ່ມີກຽດ ບໍ່ມີສັກສີເດ້ຄັບພີ່ນ້ອງ. ກໍເລີຍຊິມາຖາມຄວາມຮູ້ສຶກຂອງນ້ອງສາວເພິ່ນເນາະຄັບພີ່ນ້ອງ ວ່າກຽດສັກສີນີ້ກັບການທີ່ມາທຳງານຢູ່ໄທນີ້ ນ້ອງຊິເລືອກຫຍັງທຸກຄົນເນາະ ນະຄັບ. ກ່ອນອື່ນສະບາຍດີນ້ອງຫຼ້າ ສະບາຍດີນ້ອງແກ້ວສາວລາວທຸກຄົນ. ສະບາຍດີພີ່ນ້ອງ. ຄັບຜົມ ພີ່ນ້ອງ ມາທຳງານຢູ່ໄທຈັກມື້ແລ້ວນ້ອງ? ເຂົ້າມາ 7 ມື້. 7 ມື້ແລ້ວ. ທິດໜຶ່ງ. ທິດໜຶ່ງ. ແມ່ນ. ຫ້ວຍ ແມ່ນຫຍັງນີ້ມາໂຊ ຖືຫຍັງນີ້ ດຽວນີ້? ຫ້ວຍ ເງິນ. ຮະ? ເງິນ ເງິນເນາະ. ເອົາ ເງິນຫຍັງ? ເງິນເດືອນບໍ່? ເງິນຫຍັງ? ເງິນເດືອນບໍ່? ບໍ່ແມ່ນເງິນເດືອນ ເງິນເຮັດງານ 7 ມື້. ເອົາ ບໍ່ແມ່ນເງິນເດືອນ ແຕ່ແມ່ນເງິນເຮັດງານ. ເງິນເຮັດງານ. ມັນຄືກັນບໍ່? ເງິນເດືອນກັບເຮັດງານມັນຄືກັນບໍ່? ຄືກັນຈັ່ງໃດນີ້ ເຮັດເປັນລາຍວັນ. ໂອ້ ເຮັດເປັນລາຍວັນທຸກຄົນ. ແມ່ນ. ໂອ້ ນີ້ເງິນລາຍວັນເຈົ້າວະນີ້? ແມ່ນ. ເອົ້າ ຄືໄດ້ສ່ຳນີ້ ເປັນຈັ່ງໃດ? ຈັກມື້ ເຮັດຈັກມື້ນີ້? ເອົ້າ ເຮັດງານ 7 ມື້ນະ. ໄດ້ 3000? ແມ່ນ ເຮັດງານ 7 ມື້ໄດ້ 3000. ໂອ້ ຄືໄດ້ຫຼາຍແທ້ເນາະ. ປົກກະຕິນີ້ເຈົ້າເຮັດວຽກຫຍັງຢູ່ລາວນີ້? ປົກກະຕິກະໄປເປັນເດັກເສີບອີ່ຫຍັງນີ້ແຫຼະ ໄປຫາ ໂອ້ ຫາເປັນເດັກເສີບໃນແຖວເມືອງຄົງແຖວອັນນີ້ແຫຼະ. ຄັບ ເອົ້າ ໄດ້ເທົ່າໃດບາດນີ້ເດັກເສີບຢູ່ຝັ່ງລາວ? ເງິນເດືອນເດ້ນີ້ ສ່ຳເງິນເດືອນເດ້. ສ່ຳເງິນເດືອນຢູ່ລາວບໍ່ນີ້? ແມ່ນ ລ້ານແປດ. ແມ່ນແທ້ບໍ່? ລ້ານແປດ. ປ້າ ແມ່ນແທ້. ເຮັດວຽກຢູ່ລາວ ເດັກເສີບຢູ່ລາວໄດ້ລ້ານແປດ. ແມ່ນ. ເທົ່າກັບ 3000 ບາດ. ແມ່ນ. ນີ້ ຫົກ 38 ພີ່ນ້ອງ ໄດ້ລ້ານແປດເນາະ. ເຮັດຢູ່ໄທນີ້ 7 ມື້. ແມ່ນ ໄດ້ 7 ມື້ໄດ້ 3000. ໄດ້ 3000. ໂອ້ ທຸກຄົນ ຄືດີແທ້ນ້ອງ. ດີ. ທຸກຄົນ ຕອນແລກກໍບໍ່ເຊື່ອດອກວ່າຊິໄດ້ ເພາະວ່າກໍບໍ່ເຄີຍມາເນາະ. ໂອ້ ມາຄັ້ງແລກ ທຸກຄົນຄັບ ກໍໄດ້. ກໍຖືວ່າຂໍສະແດງຄວາມດີໃຈນຳນ້ອງສາວເພິ່ນເນາະ. ແມ່ນ. ນີ້ຖືວ່າເມືອງໄທນີ້ປ່ຽນຊີວິດຫຼາຍຄົນເດ້ນ້ອງ. ອັນນີ້ນ້ອງກຳລັງມາເນາະ 7 ມື້ ຈາກທີ່ເງິນເດືອນ 3000 ພີ່ນ້ອງ ເຮັດງານຢູ່ລາວເນາະ ໄດ້ 3000 ບາດເບິດເດືອນເນາະ ແຕ່ວ່າມາທຳງານຢູ່ໄທນີ້ພຽງແຕ່ 7 ວັນທຸກຄົນເນາະ. ແມ່ນ. ສາມາດຈັບເງິນກ້ອນນີ້ ເຖົ້າແກ່ເພິ່ນໃຫ້ເປັນທິດບໍ່ ຫຼືວ່າໃຫ້ເປັນວັນ? ໃຫ້ເປັນທິດ ເພາະວ່າ ໂອ້ ໃຫ້ເປັນທິດທຸກຄົນ. ຂ້ອຍເພິ່ນ ຄັບ ເອົາໃຫ້ເປັນທິດ. ຂໍສະແດງຄວາມດີໃຈນຳເນາະ. ແລະ ຢາກຖາມຄວາມຮູ້ສຶກເດ້ນ້ອງເນາະ ວ່າອັນນີ້ເຄີຍເຫັນບໍ່ໃນສື່ອອນລາຍ ຫຼືວ່າໃນແບບມຸມມອງທີ່ເຂົາເຈົ້າມັກເວົ້າວ່າ ໄປທຳງານຢູ່ໄທນະ ຄົນລາວບາງກຸ່ມນະ ເຂົາແບບ ເຂົາບໍ່ອິດສາດອກ ເຂົາວ່າ ສູໄປເປັນໂລດ ໄປເປັນຂ້າ ໄປເປັນທາດ ໄປເປັນລູກນ້ອງຄົນໄທນະ ບໍ່ມີກຽດ ບໍ່ມີສັກສີດອກ ເພິ່ນວ່າ ບໍ່ສູ້ກູພີ້ ເຮັດງານຢູ່ຫ້ອງລະຫ້ອງການ ເຮັດງານຢູ່ຫ້ອງແອ ເພິ່ນວ່າ ເຢັນໆ ເງິນເດືອນກະສອງສາມລ້ານກະຢ່າມັນ ເພິ່ນວ່າ ຂໍແຕ່ມີກຽດ ເພິ່ນວ່າຊັ້ນເດ້. ແຕ່ນ້ອງແກ້ວນີ້ ຄວາມຮູ້ສຶກນ້ອງແກ້ວນີ້ວ່າແຄຄວາມຮູ້ສຶກເຂົາບໍ່? ບໍ່ແຄ. ເປັນຈັ່ງໃດຈັ່ງວ່າບໍ່ແຄ? ກຽດສັກສີກິນບໍ່ໄດ້ດອກ. ໂອ້ ກິນບໍ່ໄດ້ບໍ່? ແມ່ນ ກິນບໍ່ໄດ້ ກໍຄືແບບ ຄັບ ເອົ້າ ກະ ມັນກະ ເຮົາມາເຮັດງານຢູ່ໄທກະ ຄັບຜົມ ກະບໍ່ຕ່າງຫຍັງກັບຢູ່ລາວເນາະ. ໂອ້ ນ້ອງແກ້ວນີ້ ໂອ້ ນ້ອງແກ້ວກໍຍັງເປັນລູກນ້ອງຄືກັນ. ແມ່ນ ຢູ່ລາວ ຄັບ ຢູ່ລາວກໍເປັນລູກນ້ອງ ຢູ່ໄທກໍເປັນລູກນ້ອງ. ຄັບຜົມ ແມ່ນ ບໍ່ແມ່ນຂີ້ຂ້າເນາະ. ຄັບ ບໍ່ແມ່ນວ່າມາເຮັດງານຢູ່ໄທແລ້ວຊິມາເປັນຂີ້ຂ້າຂອງຄົນໄທເນາະ. ຄັບ ບໍ່ແມ່ນ ເພິ່ນກະ ນາຍຈ້າງເປັນຈັ່ງໃດ? ນາຍຈ້າງ ນາຍຈ້າງເພິ່ນກະ ຮອດເວລາຢຸດເພິ່ນກະ ຄັບ ໃຫ້ຢຸດເນາະ ບໍ່ແມ່ນຊິວ່າ ໂອ້ ຄັບຜົມ ຮອດເວລາຢຸດເພິ່ນກະຊິອັນນີ້ເນາະ. ຄັບ ຮອດເວລາເຂົ້າງານກໍຄືເຂົ້າງານ ເວລາຢຸດກໍຄືຢຸດ ແຕ່ວ່າຢູ່ຝັ່ງລາວນະກໍຕ້ອງແບບ ຢູ່ຝັ່ງລາວນະກໍ ຄັບຜົມ ຮອດເວລາຢຸດ ຄັນງານບໍ່ແລ້ວກໍຍັງບໍ່ໄດ້ຢຸດເນາະ. ໂອ້ ກໍຕ້ອງ ງານບໍ່ແລ້ວ ບາງເທື່ອງານບໍ່ແລ້ວກໍເຮັດວຽກຕໍ່ອີກ. ແມ່ນ ກໍເຮັດຊ່ອຍຕໍ່ຄືເກົ່າ. ໂອ້ ພີ່ນ້ອງເນາະ. ແຕ່ວ່າຢູ່ໄທນີ້ ຮອດເວລາຮອດໂມງເພິ່ນໃຫ້ເລີກໂລດ. ຄັບຜົມ. ແມ່ນ. ນີ້ຄືຄວາມຮູ້ສຶກພີ່ນ້ອງ ຖາມວ່າບໍ່ແຄແລ້ວວ່າຕິ? ບໍ່ແຄ. ຄຳເວົ້າຄຳວ່າ ເຂົາຊິເວົ້າຫຍັງກໍຊ່າງແມ່ເຂົາ. ເວົ້າກໍເວົ້າ ເວົ້າຈັ່ງໃດກໍຢ່າ ບໍ່ແຄ. ຊ່າງຫົວເຂົາເນາະ. ຊ່າງ ຊ່າງຫົວແຕກເຂົາຊະ ວ່າຊະ ເວົ້າງ່າຍໆຊະ. ເອົ້າ ມັນບໍ່ເວົ້າໃຫ້ເຮົາເດ້ ເຮົາບໍ່ໄດ້ໄປຂໍເຂົາເດ້. ເອົາງ່າຍໆກໍຄືເຮົາແບບວ່າ ເຮົາບໍ່ສາມາດແບບໄປບັງຄັບຄວາມຄິດໃຜໄດ້. ອໍ ແມ່ນ ຄັບ ທຸກຄົນເນາະ. ກໍຄືໃຜຢາກຄິດຈັ່ງໃດກໍຄິດ ໃຜຢາກຄິດດີກໍຄິດ ໃຜຢາກຄິດໄດ້ກໍຄິດ ແບບເຮົາກໍບໍ່ໄດ້ແຄ ບໍ່ໄດ້ສົນໃຈ. ວ່າແຕ່ເຮົາມາຫາແບບວ່າ ເຮົາມາຫາເງິນນີ້ ເຮົາມາຫາດ້ວຍ ເຫື່ອແຮງ ເຫື່ອແຮງ ນ້ຳພັກນ້ຳແດງຂອງເຮົາ. ບໍ່ໄດ້ມາຂາຊາດ. ແມ່ນ ບໍ່ໄດ້ມາຂາຍ ບໍ່ໄດ້ມາຫຍັງ. ຄັບ ແຕ່ຄືມາຂາຍແດງ ມາແລກເງິນເນາະ. ແມ່ນ ມັນກໍຕ້ອງຂອບໃຈໄດ໋ ທີ່ແບບວ່າ ມາຫາເງິນຢູ່ພີ້ ເຮົາກໍແບບວ່າມີເງິນ ໂອ້ ມີເງິນໄດ້ເກັບ ໄດ້ໃຊ້ ໄດ້ສົ່ງເມືອໃຫ້ຄົນທາງບ້ານໄດ້ໃຊ້ນຳ. ໂອ້ ແບບວ່າໃຫ້ຄົນທາງບ້ານຢູ່ແບບຢູ່ສະບາຍ. ຄັບຜົມ. ມີເງິນໃຊ້ກໍສະບາຍແລ້ວນະເນາະພີ່ນ້ອງ ແບບວ່າມີເງິນໃຊ້ເນາະຢູ່ບ້ານ. ເອົາ ຂໍຖາມນ້ອງແກ້ວຕົງໆວ່າ ນ້ອງແກ້ວນີ້ປົກກະຕິເຮັດງານບ້ານ ເຮັດງານຢູ່ລາວເນາະ ປົກກະຕິເປັນເດັກເສີບແມ່ນບໍ່? ແມ່ນ. ເປັນເດັກເສີບແລ້ວ ເວລາບໍ່ໄດ້ເປັນເດັກເສີບ ແບບຢູ່ໄຮ່ຢູ່ນາ ຈາກທີ່ແບບວ່າຕົວເອງເຄີຍຢູ່ທົ່ງໄຮ່ທົ່ງນາ ຢູ່ຕາມຮົ້ວຕາມສວນ ແຕ່ມາຢູ່ເມືອງໄທ ຮູ້ສຶກວ່າຈັ່ງໃດ? ຄວາມຮູ້ສຶກຕົວເອງ ມັນແຕກຕ່າງຈາກບ້ານເຮົາບໍ່? ແຕກຕ່າງ. ເຄີຍຄິດບໍ່ວ່າຜູ້ສາວບ້ານນອກຄົນໜຶ່ງນີ້ ຊິໄດ້ຈັບເງິນກ້ອນນີ້? ເອົາງ່າຍໆກໍຄື ນີ້ແຫຼະ ເຮັດວຽກບໍ່ຮອດເດືອນ ໄດ້ຈັບເງິນສ່ຳເງິນເດືອນຢູ່ລາວ. ເຄີຍຄິດວ່າຕົວເອງຊິແບບໄດ້ຈັບບໍ່? ຖ້າເຮັດວຽກຢູ່ລາວນະ ເອົາງ່າຍໆ ບໍ່ເຄີຍ ຊິໄດ້ຈັບເງິນກ້ອນນີ້ບໍ່? ບໍ່ເຄີຍຄິດວ່າຕົວເອງຊິໄດ້ຈັບເງິນ 3,000 ບາດເນາະ. ໂອ້ ບໍ່ເຄີຍ ບໍ່ເຄີຍຄິດວ່າຊິໄດ້ເງິນແບບຫາດ້ວຍຕົວເອງ ນ້ຳພັກນ້ຳແຮງຂອງຕົວເອງນະນະ. ກໍຄືແບບພູມໃຈ. ຄັບຜົມ. ເພາະວ່າມັນເປັນແບບນ້ຳພັກນ້ຳແຮງ ຫຼືວ່າກ້ອນແລກເນາະ ທີ່ເຮົາໄດ້ຈັບນີ້ 3,000 ບາດ ກະເຖິງຊິບໍ່ຫຼາຍ ແຕ່ກະພູມໃຈ. ຄັບຜົມ. ແມ່ນ. ເອົາງ່າຍໆ ອ້າຍຂໍຖາມອີກຄຳຖາມໜຶ່ງ ທີ່ອັນນີ້ເຂົາຈະ ນີ້ແຫຼະ ມະນຸດຖາມທັງຫຼາຍແຫຼະ ເຂົາຈະມັກຄອມເມັນວ່າ ເປັນຫຍັງຄົນລາວຄືມາທຳງານຢູ່ໄທແທ້ ເພິ່ນວ່າ ໄປຫຼາຍແທ້ ເພິ່ນວ່າ ບໍ່ຢ້ານເສຍກຽດ ບໍ່ຢ້ານເສຍສັກສີບ້ານເຮົາບໍ່? ເຂົາຈະວ່າບໍ່ຢ້ານເສຍກຽດ ແລ້ວກະເໝືອນປະມານວ່າ ເປັນຫຍັງຄືມາຫຼາຍນ້ອງ ເປັນຫຍັງຄືມາ ເອົາງ່າຍໆ ຄືມາໄທ ເປັນຫຍັງຄືບໍ່ທຳງານຢູ່ບ້ານເຮົາ? ເພາະວ່າມາໄທກໍຄືແບບເງິນໄທກໍໄປນີ້ 1,000 ນີ້ ຄັບ ເອົາໄປແລກຢູ່ບ້ານເຮົາກໍຄືໄດ້ 600,000 ແລ້ວ 650,000 ແລ້ວ. ເອົາງ່າຍໆ ຢາກຕອບເຂົາວ່າເງິນເດືອນມັນສູງກວ່າເນາະ. ແມ່ນ ເງິນເດືອນສູງກວ່າ ແລ້ວກໍ ການເດີນທາງ ແບບວ່າ ການຢູ່ການກິນເດ້ ບາດນີ້ເປັນຈັ່ງໃດ? ການຢູ່ການກິນກະສະດວກ. ຄັບ. ສະດວກ. ກໍເອົາງ່າຍໆ ກໍຄືມາເມືອງໄທ ມັນແຕກຕ່າງຈາກບ້ານເຮົາຫຼາຍບໍ່ ໃນການໃຊ້ຊີວິດ ໃນການທຳມາຫາກິນ? ແຕກຕ່າງ ກໍຄືຢູ່ເມືອງໄທກະແມ່ນຢູ່ເມືອງໄທເຮົາຊື້ກິນ ແຕ່ວ່າເຮົາກໍໄດ້ເຮັດງານ ເຮົາໄດ້ຫາເງິນເດ້ຊະ. ຄັບ. ແຕ່ວ່າຢູ່ເມືອງລາວອາດຊິບໍ່ໄດ້ຊື້ກິນ ແຕ່ວ່າເວລາເຮົາຢາກນັ້ນຢາກນີ້ ເຮົາກໍບໍ່ໄດ້ກິນ ເພາະວ່າເຮົາບໍ່ມີເງິນ ເຮົາບໍ່ໄດ້ເຮັດງານ ຢູ່ເມືອງລາວນະ ຄັນວ່າຢູ່ບ້ານນອກ ຢູ່ແຖວທົ່ງໄຮ່ທົ່ງນານະ. ຄັບຜົມ. ນ້ອງແກ້ວທຳງານໄດ້ເຈັດມື້ເນາະ ພີ່ນ້ອງ ຕັ້ງແຕ່ມື້ມາກໍເລີ່ມທຳງານ ແມ່ນ ຈຶ່ງບໍ່ເຫັນນ້ອງມາຖ່າຍຄລິບນຳເນາະທຸກຄົນ. ແມ່ນໆ ແຕ່ມື້ນີ້ນ້ອງພັກວຽກ ແລະ ຢາກຖາມຄວາມຮູ້ສຶກ ຈັ່ງໃດນາຍຈ້າງໄທ ນ້ອງແກ້ວມາໃໝ່ໆນີ້ ແບບບໍ່ເປັນຫຍັງເລີຍຈັ່ງຊີ້ນະ ເພິ່ນຮ້າຍບໍ່ນ້ອງ? ເພິ່ນດ່າ ເພິ່ນເວົ້າເຮົາບໍ່? ເພິ່ນເໝືອນສອນງານເຮົາຈັ່ງໃດ? ບໍ່ເຖິງຂັ້ນວ່າຮ້າຍເນາະ ກໍຄືເພິ່ນກໍຄອຍບອກຄອຍເວົ້າເນາະ ອັນໃດທີ່ເຮົາບໍ່ເປັນ ເພິ່ນກໍຢາກໃຫ້ເຮົາເປັນເດ້ ເພາະວ່າເຮົາເປັນລູກນ້ອງເພິ່ນ ເພິ່ນກໍຢາກໃຫ້ແບບວ່າສົມຄ່າແຮງ ຫຼືວ່າສົມເງິນທີ່ເພິ່ນຈ້າງເຮົາ. ຄັບ. ແມ່ນ. ກໍຄືເພິ່ນບໍ່ໄດ້ຮ້າຍ ບໍ່ໄດ້ດ່າຕິ? ບໍ່ ບໍ່ໄດ້ຮ້າຍ ມີແຕ່ວ່າເພິ່ນບອກເນາະ ອັນໃດທີ່ມັນບໍ່ຖືກ ອັນໃດທີ່ແບບວ່າໃນຮ້ານເພິ່ນເຮັດ ຫຼືວ່າອີ່ຫຍັງ ແບບວ່າໃຫ້ເຮົາຄຸ້ນເຄີຍນະ ເພິ່ນກໍຄອຍບອກ ຄອຍເວົ້າ ຄອຍວ່າ ບໍ່ເຖິງຂັ້ນວ່າຮ້າຍດ່າແນວນັ້ນແນວນີ້ ຄືແບບວ່າ ຄືໄດ້ຍິນທຸກໆຄົນເວົ້າຫັ້ນນະ ໄດ້ຍິນໃນຫູນີ້ ແຕ່ວ່າບໍ່ຮູ້ວ່າໃຜດອກ ແຕ່ວ່າກໍໄດ້ຍິນເນາະ. ໄດ້ຍິນແນວໃດນ້ອງ? ໄດ້ຍິນກໍຄືວ່າ ໂອ້ ເພິ່ນຮ້າຍ ເພິ່ນດ່າ ເພິ່ນປ້ອຍ ເພິ່ນອັນນີ້ເນາະ ຄົນໄທ. ຄັບ ເອົາງ່າຍໆ ໂອ້ ບໍ່ແມ່ນ ຄືນ້ອງແກ້ວໄດ້ຍິນເຂົາເວົ້າຜ່ານໆວ່າ ໄປເຮັດງານຢູ່ໄທນີ້ໂດນເຖົ້າແກ່ດ່າ. ແມ່ນ. ແຕ່ພໍມາເຈີເອງນີ້ບໍ່ເປັນຄືເວົ້າ. ບໍ່ເປັນຄືເວົ້າ ເພິ່ນກໍແບບວ່າ ເພິ່ນກໍແບບຄົນໄທ ເພິ່ນກໍແບບວ່າ ເພິ່ນກໍໃຫ້ເຮົາເຮັດງານເພິ່ນ ເພິ່ນກໍຢາກໃຫ້ໄດ້ແບບວ່າ ຕາມໃຈ ເຮັດໃຫ້ເພິ່ນ ໃຫ້ມັນແບບວ່າໃຫ້ມັນດີ ສົມເງິນ ສົມເງິນທີ່ເພິ່ນຈ້າງ. ຄັບຜົມ ເອົາງ່າຍໆເນາະ ຄຳທີ່ເພິ່ນເວົ້າອາດຈະບໍ່ແມ່ນຄຳຮ້າຍຄຳດ່າ ແຕ່ເປັນຄຳແນະນຳ. ຄຳແນະນຳ ຫຼືວ່າການບອກ. ແມ່ນໆໆ ເພາະວ່າເຮົາມາໃໝ່ ເຮົາກໍບໍ່ຮູ້ເດ້ ຊະວ່າຊິເຮັດຫຍັງ ຢ້ານມັນບໍ່ຖືກ ຢ້ານມັນຜິດນັ້ນນະ. ຄັບ. ເພິ່ນກໍບອກ. ຄັບຜົມເນາະ ແລ້ວກໍຖາມເລື່ອງນີ້ເດ້ນ້ອງແກ້ວ ຢູ່ລາວລຳບາກສ່ຳໃດນ້ອງແກ້ວ? ຄວາມຮູ້ສຶກຕົວເອງລຳບາກບໍ່ນ້ອງແກ້ວນີ້? ອ້າຍນີ້ຮູ້ເດ້ວ່ານ້ອງແກ້ວບໍ່ມີພໍ່ແມ່ນບໍ່? ແມ່ນບໍ່? ແມ່ນ. ແມ່ນບໍ່? ແມ່ນ. ຕ້ອງ ຄືເອົາງ່າຍໆ ຄືມີພີ່ນ້ອງຈັກຄົນໃນເຮືອນ? ມີສີ່ຄົນ. ສີ່ຄົນ. ແມ່ນ ແຕ່ວ່າເຂົາໄປສ້າງຄອບຄົວເບິດແລ້ວ. ທີ່ວ່າອ້າຍຍັງຢູ່ກັບພໍ່ກັບແມ່ນີ້ ມີໃຜແດ່? ມີຄົນດຽວ. ມີຄົນໜຶ່ງ. ແມ່ນ. ຄົນໜຶ່ງນັ້ນເປັນ ເພິ່ນຊ່ອຍເຫຼືອວຽກງານພໍ່ແມ່ຢູ່ບໍ່ ຫຼືວ່າຈັ່ງໃດ? ເພິ່ນກະ ແຕ່ກີ້ເພິ່ນກະຊ່ອຍເນາະ ພໍແຕ່ວ່າເພິ່ນໄດ້ມາແບບວ່າເພິ່ນ ເປັນຈັ່ງໃດບາດ? ແບບວ່າເພິ່ນອັນນີ້ເພິ່ນກະບໍ່ຊ່ອຍ. ເປັນຈັ່ງໃດຄືບໍ່ຊ່ອຍ? ທັງທີ່ວ່າເປັນລູກຜູ້ຊາຍ ຄືວ່າບໍ່ຊ່ອຍພໍ່ແມ່? ຊ່ອຍຢູ່ ແຕ່ວ່າເວລາເພິ່ນຢາກຊ່ອຍເພິ່ນຈັ່ງຊ່ອຍ ເວລາເພິ່ນບໍ່ຢາກເຮັດເພິ່ນກະບໍ່ເຮັດ ເພິ່ນກະນອນ ແຕ່ວ່າກະນ້ອງແກ້ວກະບໍ່ໄດ້ຮ້າຍ ກະເຮັດເອງ. ເອົາງ່າຍໆ ຄືເຂົາແບບຢາກເຮັດກະເຮັດ ບໍ່ຢາກເຮັດກະນອນຈັ່ງຊີ້ເນາະ. ແມ່ນ. ໂອ້ ຢາກເຮັດກະເຮັດ ບໍ່ຢາກເຮັດກະນອນ ແຕ່ວ່ານ້ອງແກ້ວນີ້ ໂອ້ ບໍ່ໄດ້ວ່າຢາກເຮັດກະເຮັດ ຢາກນອນກະນອນ ເຮັດຕະຫຼອດ. ຄວາມຮູ້ສຶກ ຫຼືວ່າຖານະຄອບຄົວນ້ອງແກ້ວນີ້ ລຳບາກບໍ່ນ້ອງ ຫຼືວ່າ ລຳບາກ ລຳບາກບໍ່? ລຳບາກ. ເຄີຍມີແບບວ່າເຖິງຂັ້ນບໍ່ມີເຂົ້າກິນ ເຖິງຂັ້ນບໍ່ມີເງິນໃຊ້ ເຄີຍມີບໍ່? ເຄີຍມີ ແຕ່ເຖິງຂັ້ນວ່າບໍ່ມີເງິນໃຊ້ເນາະ. ໂອ້ ເຂົ້າກິນນະມີ ເພາະວ່າເຮັດນາເດ້. ຄັບຜົມ ເຂົ້າກິນມີ ແຕ່ວ່າເງິນໃຊ້ນີ້ບາງຄັ້ງກະຂາດເຂີນເນາະ. ແມ່ນ ຂາດເຂີນ. ແລ້ວນ້ອງແກ້ວໄດ້ເງິນເດືອນນີ້ຊິເອົາມາໃຫ້ອ້າຍເຮັດຫຍັງນີ້? ຊິວ່າຈັ່ງໃດ? ຊິມາເອົາຂຶ້ນມາໃຫ້ເບິ່ງນີ້ ຊິໃຫ້ແມ່ໃຫ້ພໍ່ ຫຼືຈັ່ງໃດ ຫຼືວ່າຈັ່ງໃດ? ຊິຝາກມາໃຫ້ແມ່ 2000. ໂອ້ ຊິໃຫ້ອ້າຍໂອນໃຫ້. ແມ່ນ. ໂອ້ຍ ນ້ອງແກ້ວຄືມາໃຈເຖິງນະຄັບພີ່ນ້ອງ. ຊິຝາກມາໃຫ້ແມ່ 2000 ຕົວເອງຊິເກັບໄວ້ກ່ອນ 1000 ເພາະວ່າຢ້ານວ່າ ຢ້ານອັນນີ້ເນາະ ຢ້ານແບບວ່າຕົກງານ ຫຼືວ່າອີ່ຫຍັງ. ມາ ເກັບໄວ້ກ່ອນ. ມາເຮັດງານທິດໜຶ່ງປັບພີ່ນ້ອງ ຜູ້ສາວລາວຄົນນີ້ຊິຝາກເງິນໃຫ້ແມ່ເທົ່າໃດເດີ? 2000 ທຸກຄົນ. 2000. ຝາກໄປໃຊ້ເອງ 1000. ຝາກໄວ້ໃຊ້ຕົວເອງ. ຊິໃຫ້ເພິ່ນເຮັດຫຍັງໃນຕົວນີ້ ເງິນ 2000 ນີ້ ຊິໃຫ້ເພິ່ນໄປເຮັດຫຍັງ? ກໍຄືຝາກໃຫ້ເນາະ ເພິ່ນຢາກເຮັດຫຍັງກໍເຮັດ ຝາກໄວ້ໃຫ້ໃຊ້. ໂອ້ ຕອນນີ້ເພິ່ນດຳນາຢູ່ບໍ່ ຫຼືວ່າຈັ່ງໃດ? ບໍ່ໄດ້ດຳນາ ຫວ່ານກ້າຊື່ໆ ຫວ່ານກ້າໄວ້. ແມ່ນ. ອາດຊິໄປຊື້ປຸ໋ຍ ຫຼືວ່າຊື້ຂອງຢູ່ຂອງກິນເນາະ ບ້ານເຮົາ. ແມ່ນ. ນີ້ມັນໄດ້ຫຼາຍລ້ານເດ້ເນາະ 2000 ບາດເມືອງໄທນີ້ຫຼາຍລ້ານເດ້. ລ້ານ ເທົ່າໃດນີ້ ເຈົ້າວ່ານີ້? ລ້ານສາມ. ແມ່ນ ເພາະວ່າເງິນໃບໜຶ່ງນີ້ພີ່ນ້ອງ 650,000 ຫຼື 660,000 ປະມານລ້ານສາມ 1,300,000 ກີບພີ່ນ້ອງ. ສາມໃບນີ້ສ່ຳກັບເງິນເດືອນນ້ອງແກ້ວຢູ່ ຕອນໄປເປັນເດັກເສີບຢູ່ລາວ ເພິ່ນວ່າ ເປັນເດັກເສີບຢູ່ລາວ. ທຸກຄົນເນາະ ນີ້ແຫຼະຄືມຸມມອງສາວລາວນະຄັບພີ່ນ້ອງເນາະ. ແມ່ນ. ຄຳວ່າ ຄືເອົາງ່າຍໆນະຄັບ ຖ້າບໍ່ມີປະເທດໄທນີ້ ຊີວິດຄົນລາວຫຼາຍໆຄົນອາດຈະບໍ່ໄດ້ປ່ຽນແປງເດ້. ຄືບ້ານນ້ອງແກ້ວມາທຳງານໄທຫຼາຍບໍ່? ຫຼາຍ. ຫຼາຍບໍ່? ບາງຄົນເນາະ ເຂົາຈະມາທຳງານກໍຄືແບບວ່າໄດ້ເຮືອນໄດ້ລົດ ໄດ້ເຮືອນໄດ້ລົດ ໄດ້ທຸກຢ່າງທີ່ແບບວ່າຕ້ອງການຫັ້ນນະ ທີ່ວ່າຕ້ອງການຊື້. ໂອ້ ເຄີຍມີບໍ່ຄົນຂ້າງບ້ານນີ້ ເຂົາເຈົ້າມີເຮືອນ ສ້າງເຮືອນກໍ່ໃຫຍ່ໆ ຫຼັງໃຫຍ່ໆ ມີບໍ່? ມີ. ໂອ້ ເຮືອນຫຼັງບັກໃຫຍ່. ຫາເງິນຈັກປີເນາະ ເຂົາເຈົ້າຄືໄດ້ເງິນຫຼາຍນະ? ໂອ້ ເພິ່ນມາໄທກໍປະມານ 10 ປາຍປີພຸ້ນແລ້ວ. ໂອ້ ພີ່ນ້ອງເນາະ ນີ້ແຫຼະ 10 ປາຍກວ່າປີ ໄດ້ລົດ ໄດ້ລົດ ໄດ້ເງິນ. ອາຍຸ ອາຍຸເຂົາຫຼາຍບໍ່? ອາຍຸເຂົາຈັກປີ? 30 ປີ. ໂອ້ ພີ່ນ້ອງເນາະ ຖືວ່າມາຫາເງິນແຕ່ອາຍຸ 20 ປີເດ້. ແມ່ນ 20 ປີ ຫຼືວ່າ 10 ປາຍປີ ປະມານ ແມ່ນ ສ່ຳນ້ອງແກ້ວນີ້ແຫຼະ ເພິ່ນມາຢູ່. ນ້ອງແກ້ວກໍປະມານ 18 ປີ ກໍເລີ່ມຫາເງິນໄດ້ແລ້ວຄັບພີ່ນ້ອງ. ແມ່ນ. ອີກປະມານ 5 ປີ 10 ປີນີ້ເປັນເຈ້ກໍໄດ້ເດ້ນ້ອງແກ້ວ. ໄດ້ບໍ່? ເອົາໄດ້ເດ້ ນ້ອງແກ້ວເກັບເງິນເດ້ ເຮັດງານເກັບເງິນຈັ່ງຊີ້ນີ້ ເງິນເດືອນ ເດືອນລະ ເຂົາໃຫ້ວັນເທົ່າໃດ? ວັນໜຶ່ງ 450. ພີ່ນ້ອງ 450 ເນາະ ນີ້ແຫຼະ ຄືຢູ່ລາວນະຄັບ ຈາກເງິນເດືອນລ້ານແປດເນາະ ເອົາງ່າຍໆ 450 ນີ້ມັນປະມານເກືອບ 14,000 ທຸກຄົນເນາະ 14,000 ກໍປະມານ 9 ລ້ານນະ. ໂອ້ ເຮັດງານເດືອນລະ 9 ລ້ານນີ້ ກັບຢູ່ລາວນີ້ເດືອນລະລ້ານແປດ ມັນ 3-4 ເດືອນເດ້ ສ່ຳກັບວ່າເຮັດງານຢູ່ໄທເດືອນໜຶ່ງ ສ່ຳກັບຢູ່ລາວເຮັດງານປະມານ 3-4 ເດືອນເນາະ. ອັນນີ້ຄັບພີ່ນ້ອງເນາະ ເຖິງວ່າອັນນີ້ຢາກຝາກເຖິງຄົນບ້ານເຮົາຫັ້ນແຫຼະ ທີ່ເຂົາມັກມາດູຖູກກັນທຸກຄົນ ອັນນີ້ບໍ່ຢາກໃຫ້ມາດູຖູກເນາະ ເພາະວ່າອັນນີ້ເຂົາກະເປັນຫຍັງເຂົາ ນ້ອງແກ້ວ ຫຼືວ່າຫຼາຍໆຄົນເຂົາເຖິງມາທຳງານຢູ່ໄທ ຍ້ອນວ່າໜຶ່ງຄືຄອບຄົວຂາດເຂີນແມ່ນບໍ່? ແມ່ນ. ສອງມາກໍແມ່ນເລື່ອງຄ່າແຮງເນາະ. ແມ່ນ. ແລ້ວກໍເຮົາກໍບໍ່ມີງານທີ່ຈະເລືອກຫຼາຍແມ່ນບໍ່? ແມ່ນ. ຄືນ້ອງແກ້ວນີ້ໄປເຮັດງານນີ້ ງານເສີບນີ້ ງານອື່ນມີບໍ່? ມີທີ່ວ່າມີເງິນເດືອນດີກວ່ານີ້ມີບໍ່? ບໍ່ມີ. ແນ່ ພີ່ນ້ອງ ມີແຕ່ແບບວ່າງານເສີບກັບດຳໄຮ່ດຳນາ ຮັບຈ້າງເບິດເທົ່ານັ້ນແຫຼະ. ຄັບຜົມ ດຳໄຮ່ດຳນານີ້ກໍມີແຕ່ຊ່ວງລະດູເຮັດນາເດ້. ຊ່ວງລະດູເຮັດນາກໍຄື ຄັບ ບິດລະດູເຮັດນາກໍໄປຫາເລາະ ກໍຄືແບບ ແມ່ນ ກໍບໍ່ມີ ເພື່ອຊິໄດ້ອີກຫາອັນເນາະ ກໍບໍ່ແມ່ນຊິວ່າຫາໄດ້ກໍເກືອບເດືອນ 2 ເດືອນຈັ່ງໄດ້ຫາງານ. ຄັບຜົມ ພີ່ນ້ອງ ຖືວ່າມາສະຫຼຸບງ່າຍໆກໍຄືນີ້ຄັບພີ່ນ້ອງ ສາວລາວເນາະ ເຮັດງານຢູ່ລາວເດືອນໜຶ່ງພີ່ນ້ອງ ແມ່ນ ສ່ຳນີ້ເງິນເດືອນນະຄັບ ແມ່ນ 3,000 ບາດທຸກຄົນ ແຕ່ມາເຮັດງານຢູ່ໄທພຽງແຕ່ອາທິດດຽວເນາະ ກໍສາມາດມີເງິນ 3,000 ອັນນີ້ບໍ່ແມ່ນຊິມາອວຍມາອວດພີ່ນ້ອງ ແຕ່ວ່າຄວາມຈິງເນາະຄັບເນາະ ຜູ້ສາວລາວທີ່ ກໍຄືແບບບໍ່ແມ່ນວ່າເອົາເງິນມາອວດ ແມ່ນໆ ໄດ້ເງິນ ໂອ້ ເອົາເງິນມາອວດ ບໍ່ແມ່ນ ກໍຄືແບບ ຢາກໃຫ້ເຫັນວ່າ ເຮົາມາທຳງານຢູ່ໄທນີ້ປະມານນີ້ ແມ່ນ ເດ້ ຢາກໃຫ້ເບິ່ງຄົນທີ່ມັກເວົ້າດູຖູກນະ ແມ່ນ ວ່າຄົນລາວມາເປັນທາດ ມາເປັນຂີ້ຂ້ານູ່ນນີ້ນັ້ນນະຄັບພີ່ນ້ອງ ນີ້ແຫຼະຜົນງານຂອງເຂົານະ ເຂົາເຮັດງານແຄ່ 7 ມື້ເຂົາກໍໄດ້ສ່ຳນີ້ແລ້ວ ແມ່ນ ຄົນທີ່ເວົ້າໃຫ້ເຂົານະ ຈັກເຮັດງານຫຍັງກໍບໍ່ຮູ້ເດ້ເນາະ ຈັກມີ ເງິນຊື້ຂອງກິນຈັກບໍ່ເນາະທຸກຄົນເນາະ ມາເວົ້າດູຖູກຄົນອື່ນນະຄັບ ພີ່ນ້ອງ ແມ່ນ ເນາະ ພີ່ນ້ອງເອີຍ. ກະນີ້ແຫຼະນ້ອງແກ້ວ ບໍ່ຫົວຊາເນາະ ບໍ່ຫົວຊາດອກ ບໍ່ຫົວຊາ ແລ້ວກໍຄືບໍ່ໃສ່ໃຈ ໃຜຢາກເວົ້າຈັ່ງໃດກໍເວົ້າ ຢ່າແມ່ມັນເນາະ ໃຜຢາກຄິດຈັ່ງໃດກໍຄິດ ຄັບ ຄິດໄປໂລດ. ຕໍ່ໄປກໍຊິຕັ້ງໃຈຫາເງິນເນາະ ແມ່ນ ເພື່ອຄອບຄົວ ເພື່ອສ້າງອະນາຄົດ ສ້າງເຮືອນຫໍນະຄັບ ລໍຖ້າຜູ້ບ່າວໄທ ບາງເທື່ອເພິ່ນຈະໄປຫຼິ້ນໄປທ່ຽວນຳເດ້ເນາະ ແມ່ນ ນ້ອງແກ້ວ ຄັບພີ່ນ້ອງ ກໍຂອບໃຈນ້ອງແກ້ວຫຼາຍໆ ທີ່ໃຫ້ມາແຊປະສົບການນຳກັນທຸກຄົນເນາະ ຄືຫຼາຍໆຄົນມີບ້ານມີເຮືອນມີລົດນະຄັບ ມີຊີວິດທີ່ດີຂຶ້ນກໍຍ້ອນນະຄັບ ການທຳງານທີ່ໄທເນາະ ອັນນີ້ຄືເລື່ອງຈິງທຸກຄົນ. ຂອບພະຄຸນຫຼາຍໆ ພີ່ນ້ອງທີ່ເຂົ້າມາຕິດຕາມນະຄັບ ພົບກັນໃໝ່ຄລິບໜ້າ ນ້ອງແກ້ວ ສະບາຍດີ ສະບາຍດີ ສະຫວັດດີຄັບ.